ຜູ້ຊົມທີ່ເຄົາລົບ, ໃນອີກບໍ່ພໍເທົ່າໃດວັນຂ້າງໜ້ານີ້ ຢູ່ນະຄອນຫຼວງວຽງຈັນຂອງພວກເຮົາ ກໍຈະມີກອງປະຊຸມສຳຄັນເກີດຂຶ້ນອີກຄັ້ງໜຶ່ງ, ນັ້ນກໍແມ່ນກອງປະຊຸມສະມັດຊາໃຫຍ່ລັດຖະສະພາລະຫວ່າງຊາດອາຊຽນ ຫຼື ໄອປາ. ດັ່ງນັ້ນ ເພື່ອກຽມຄວາມພ້ອມດ້ານຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ທາງນະຄອນຫຼວງວຽງຈັນໄດ້ມີການຄຸ້ມຄອງຈັດສັນບັນດາລົດຕຸກໆ ຈຳໂບ້ ແລະ ລົດໂດຍສານປະເພດຕ່າງໆ ໃຫ້ເຂົ້າສູ່ລະບຽບຢ່າງເຂັ້ມງວດກວ່າເກົ່າ ເພື່ອຊ່ວຍແກ້ໄຂຄວາມແອອັດຂອງການຈະລາຈອນໃນເສັ້ນທາງຕ່າງໆ ຢູ່ໃນຕົວເມືອງນະຄອນຫຼວງວຽງຈັນ, ໂດຍສະເພາະການຈອດລົດຊະຊາຍຕາມແຄມທາງ, ທາງຄົນຍ່າງ ແລະ ປ້າຍຫ້າມຈອດຕ່າງໆ, ພ້ອມທັງລົງຕິດຕາມກວດກາຄິວລົດຕຸກໆ ຈຳໂບ້ ແລະ ລົດໂດຍສານປະເພດຕ່າງໆ ໃຫ້ເຂົ້າຈອດຕາມບ່ອນຈອດລົດທີ່ທາງການໄດ້ກຳນົດໃຫ້. ກ່ຽວກັບການຈັດສັນຄັ້ງນີ້ເນາະ, ພວກເຮົາກໍໄດ້ກວມລວມໄປເຖິງຮອດການຈອດລົດບໍ່ຖືກລະບຽບເນາະ, ໃນນັ້ນກໍຊິມີໂດຍລົດທົ່ວໄປ ແລ້ວກໍຈະໄດ້ຈັດສັນບັນດາຄິວລົດຕ່າງໆເນາະ ທີ່ຈອດນຳແຄມທາງທີ່ບໍ່ເປັນລະບຽບ, ໂດຍສະເພາະກໍຄິວລົດຕຸກໆ ຈຳໂບ້, ລົດແທັກຊີເນາະ ແລ້ວກໍແມ່ນລົດຕູ້. ບັນຫານີ້ກໍພວກເຮົາກໍໄດ້ຈັດສັນໄປພ້ອມກັນເລີຍ. ໃນບັ້ນກະກຽມກອງປະຊຸມຊຸດນີ້ ພວກເຮົາກໍຖືວ່າພວກເຮົາໄດ້ວາງນະໂຍບາຍລົງໄປ, ວາງລະບຽບການອອກໄປເນາະ, ພວກເຮົາຈະໄດ້ຈັດສັນຄືນໃໝ່ໃຫ້ເຂົ້າສູ່ລະບົບເນາະ, ໂດຍສະເພາະກໍແມ່ນວ່າຈຸດໃດທີ່ເຫັນວ່າຍັງບໍ່ຖືກຕ້ອງຫັ້ນ ກໍຈະໄດ້ປັບ ໄດ້ຍ້າຍເຂົາເຈົ້າອອກ, ຈັດສັນໃຫ້ທາງຍ່າງກໍສາມາດຍ່າງໄດ້ສະດວກເນາະ, ແລ້ວກໍບໍ່ມີສິ່ງກີດຂວາງ ແລ້ວກໍບໍ່ເປັນການກີດຂວາງການສັນຈອນ. ຖ້າວ່າຫາກຍັງມີການຝ່າຝືນຫຍັງຕ່າງໆ ພວກເຮົາກໍຈະໄດ້ໃຊ້ມາດຕະການປັບໃໝ. ໃໝເຮົາອີງໃສ່ດຳລັດ 188 ເນາະ ທັບ ຍຍ ລົງວັນທີ 3 ເດືອນ 7 ປີ 2007 ເນາະ, ເວົ້າເຖິງການປັບໃໝຕໍ່ຜູ້ລະເມີດ. ອັນນີ້ກໍມີລາຍລະອຽດຕ່າງຫາກຕື່ມເນາະ, ແຕ່ລະກໍລະນີການຜິດນັ້ນຈະປັບໃໝຄືແນວໃດນັ້ນ ມີລະບຽບການລະອຽດເນາະ ບັງຄັບຢູ່ເນາະ. ສະເພາະຢູ່ຈຸດແຖວເຂດຕະຫຼາດເຊົ້າເນາະ ຕະຫຼາດຂົວດິນ, ອັນນີ້ເຮົາກໍເຫັນຈຸດໜຶ່ງທີ່ວ່າພົບບັນຫາການສັນຈອນທີ່ມີການແອອັດ. ຕໍ່ຈຸດດັ່ງກ່າວນີ້ ພວກເຮົາກໍໄດ້ວາງແຜນໄວ້ວ່າ ພວກເຮົາຈະໄດ້ເອົາໃຈໃສ່ເປັນພິເສດເນາະ, ລົງຈັດສັນຕໍ່ພວກຂັບລົດນີ້ກໍຈະໄດ້ມີຄວາມເຂັ້ມງວດຫັ້ນແຫຼະ, ກໍຈະບໍ່ໄດ້ໃຫ້ລະເມີດຫັ້ນນະ, ແບບວ່າຂັບຂີ່ລົດແລ່ນສວນໄປສວນມາຢູ່ເພື່ອຮັບຄົນໂດຍສານໂດຍວ່າບໍ່ຈອດຫັ້ນນະ. ຈຸດນີ້ແຫຼະເປັນຈຸດໜຶ່ງທີ່ວ່າມັນສ້າງຄວາມຫຍຸ້ງຍາກໃຫ້ແກ່ຜູ້ສັນຈອນເນາະ. ອັນນີ້ເຮົາຈະໄດ້ເຂົ້າໄປຈັດສັນຫັ້ນແຫຼະຢ່າງເປັນລະບົບ, ແລ້ວກໍຈະມີການກຳນົດໃຫ້ຈອດຢ່າງຖືກຈຸດຖືກບ່ອນຫັ້ນແຫຼະ. ໃນຊ່ວງກອງປະຊຸມນີ້ກໍຖືວ່າຈະຕ້ອງໄດ້ເຂັ້ມງວດ. ກໍຢາກແຈ້ງຕໍ່ຜູ້ປະກອບການຂົນສົ່ງຫັ້ນແຫຼະ, ໂດຍສະເພາະກໍບໍ່ວ່າແຕ່ລົດຕຸກໆ ຈຳໂບ້ເນາະ, ເວົ້າເຖິງຜູ້ໃຊ້ລົດໃຊ້ຖະໜົນທັງໝົດຫັ້ນແຫຼະ, ຈົ່ງໄດ້ເປັນເຈົ້າການນຳກັນຕື່ມ, ເຮັດແນວໃດຊຶ່ງຮັກສາໄດ້ເຖິງຄວາມເປັນລະບຽບຮຽບຮ້ອຍເນາະ, ການຂັບຂີ່ຕ່າງໆ. ເພາະວ່າປັດຈຸບັນນີ້ບັນຫາທີ່ພວກເຮົາພົບເຫັນກັນ ໂດຍສະເພາະກັນໃນໂມງເວລາເລັ່ງດ່ວນຕ່າງໆຫັ້ນແຫຼະ, ສະພາບການສັນຈອນກໍຖືວ່າມີລົດຕິດຢ່າງໜາແໜ້ນ, ພາໄປເຖິງຮອດວ່າບັນຫາການເກີດອຸບັດຕິເຫດຕ່າງໆ. ອັນນີ້ກໍຢາກຝາກໄວ້ຕໍ່ຜູ້ຂັບຂີ່ລົດທັງຫຼາຍຫັ້ນລະ, ຈົ່ງໄດ້ເອົາໃຈໃສ່ ຄິດຄຳນຶງປະຕິບັດເຖິງລະບຽບກົດຈະລາຈອນເນາະເປັນຫຼັກ, ແລ້ວກໍປະຕິບັດຕາມການຊີ້ນຳຂອງເຈົ້າໜ້າທີ່ຈະລາຈອນ ຢູ່ແຕ່ລະສາຍທາງຕາມສາມແຍກສີ່ແຍກຕ່າງໆນັ້ນນະເນາະ, ໃຫ້ເປັນລະບົບລະບຽບຂຶ້ນຕື່ມເນາະ, ຢາກຝາກຄືແນວນັ້ນຕື່ມເນາະ. ໃນໄລຍະກະກຽມກອງປະຊຸມໄອປານີ້, ເຈົ້າໜ້າທີ່ຈະລົງກວດກາເຂັ້ມງວດເປັນພິເສດໃນເສັ້ນທາງທີ່ສຳຄັນ, ເປັນຕົ້ນແມ່ນເຂດຕະຫຼາດເຊົ້າ, ຕະຫຼາດຂົວດິນ, ຈະບໍ່ໃຫ້ລົດຕຸກໆ ຈຳໂບ້ແລ່ນຮັບຄົນໂດຍສານຢ່າງຊະຊາຍ. ນອກນີ້ຍັງມີຖະໜົນສາມແສນໄທ, ເສດຖາທິລາດ, ຟ້າງຸ່ມ, ອາຊຽນ, ຂຸນບູລົມ, ລ້ານຊ້າງ, ຖະໜົນສາຍລົມດົງປ່າລ້ານ, ໂພນຕ້ອງດົງໂດກ, ຖະໜົນເປ້ສາມແຍກປະຕູໄຊຫາສາມແຍກຄ້ອຍໂພນເຄັງ ແລະ ອື່ນໆອີກຈຳນວນໜຶ່ງ. ຖ້າຫາກລົດຂົນສົ່ງໂດຍສານປະເພດຕ່າງໆ ຫາກບໍ່ປະຕິບັດຕາມລະບຽບ, ກໍຈະມີການສຶກສາອົບຮົມ ແລະ ກ້າວໄປເຖິງການປັບໃໝ ຫຼື ກັກພາຫະນະຕາມຂັ້ນຕອນຂອງກົດໝາຍ. ໃນໄລຍະຜ່ານມາກໍໄດ້ມີຫາງສຽງຈາກສັງຄົມພໍສົມຄວນ ກ່ຽວກັບລົດໂດຍສານຕຸກໆ ຈຳໂບ້ຈຳນວນໜຶ່ງ ທີ່ຈອດຊະຊາຍຕາມຫົວມຸມ, ທາງແຍກ, ທາງໂຄ້ງຕ່າງໆ, ເຊິ່ງສ້າງບັນຫາໃຫ້ການສັນຈອນບໍ່ເປັນລະບຽບຮຽບຮ້ອຍ. ແຕ່ຄວາມເປັນຈິງ, ບັນດາລົດຕຸກໆ ຈຳໂບ້ເຫຼົ່ານີ້ແມ່ນອອກມາແລ່ນເອງເປັນສ່ວນບຸກຄົນ, ບໍ່ໄດ້ຂຶ້ນກັບສະມາຄົມ, ຈຶ່ງເຮັດໃຫ້ຍາກຕໍ່ການຄຸ້ມຄອງຈັດສັນ. ການລົງໄປຈັດສັນຫັ້ນ ອັນມັນມີຜູ້ຜິດລະບຽບເນາະ, ມັນມີຜູ້ຜິດລະບຽບ ພວກອັນດື້ດ້ານເນາະ, ພວກອັນບໍ່ເຂົ້າຄິວ, ພວກເຮົາກໍໄດ້ເອົາມາສຶກສາອົບຮົມເນາະ. ໂດຍສະເພາະແມ່ນລົດອັນປ້າຍເຫຼືອງ ແລ່ນແກ່ຜູ້ໂດຍສານ, ລົດປ້າຍຂາວ ບໍ່ເສຍພາສີອາກອນໃຫ້ລັດກໍແລ່ນ. ແຕ່ວ່າຄົນຈຳນວນນີ້ມັນກໍບໍ່ໄດ້ຢູ່ໃນການຈັດຕັ້ງເຮົາເນາະ, ແຕ່ວ່າຄັນໄດ້ລົງໄປແລ້ວການກວດກາຈັດສັນແລ້ວເຫັນແລ້ວ ຕ້ອງໄດ້ເອົາມາສຶກສາອົບຮົມເນາະ, ການສຶກສາອົບຮົມ ໂດຍສະເພາະສະມາຊິກຜູ້ຖືກຕ້ອງຫັ້ນນະ ກໍໄດ້ກວດກາເລື່ອງສະພາບເຕັກນິກຂອງລົດຕຸກໆນີ້ກໍດີແດ່ເນາະ, ຈຳໂບ້ນີ້ກໍບໍ່ຢາກຄ່ອຍດີປານໃດ ຄືເຮົາຮູ້ນຳກັນວ່າ ກໍໄດ້ນຳພາເຂົາຫັ້ນນະ ປັບປຸງສະພາບເຕັກນິກ ຕາບຈູນໄປຫັ້ນແຫຼະເນາະ ຕາມອັນສະພາບ ເພາະວ່າເລື່ອງເຄື່ອງພາຫະນະໂຕນີ້ມັນບໍ່ມີອັນຊິ້ນສ່ວນຊິເຂົ້າມານຳໃຊ້ແລ້ວ. ສະນັ້ນພວກເຮົາກໍໄດ້ນຳພາເຂົາເຮັດແຕ່ລະປີ. ວຽກລົດຈອດຊະຊາຍນີ້ມັນກໍວຽກລົດຢູ່ໃນສະມາຄົມນີ້ແຫຼະ ແລ້ວກໍຈຳນວນຫຼາຍເນາະ, ຈຳນວນໜຶ່ງກໍບໍ່ແມ່ນ. ແຕ່ວຽກລົດຈອດຊະຊາຍໂດຍຄືເຫັນນຳກັນຢູ່ວ່າ ວຽກເຈົ້າໜ້າທີ່ເປັນຜູ້ຈັດສັນ ເປັນຜູ້ຊ່ວຍ ຫຼືວ່າເປັນຜູ້ປັບໃໝໃນການລະເມີດຈອດປ້າຍຫ້າມ ຫຼືວ່າປ້າຍຂອບທາງເສັ້ນແດງບໍ່ ມັນເປັນວຽກຂອງເຈົ້າໜ້າທີ່. ພວກເຮົານີ້ມັນຈະເວົ້າສຶກສາເລື່ອງພວກຢູ່ໃນຄິວ ມັນມີຫົວໜ້າຄິວຄຸ້ມຄອງກັນຄັກແນ່. ຄືເວົ້າມາແຫຼະວ່າລົດນີ້ມັນກໍຈຳນວນໜຶ່ງແລ້ວມັນບໍ່ໄດ້ຂຶ້ນໃນການຈັດຕັ້ງ, ຈຳນວນໜຶ່ງກໍຂຶ້ນໃນການຈັດຕັ້ງ ທຸກໆຈຳໂບ້ນີ້ນະ. ສ່ວນຫຼາຍກໍແມ່ນຈຳໂບ້ອັນນັ້ນທີ່ມັນຈອດຊະຊາຍ ແລ່ນເລ່ໄປເລ່ມາຢູ່ຂອບເຂດຕະຫຼາດເຊົ້າຫັ້ນນະ. ສະນັ້ນໃນການກະກຽມກອງປະຊຸມໄອປາອີກບໍ່ເທົ່າໃດວັນນີ້ເນາະ, ໃນນາມເຮົາປະທານສະມາຄົມຢາກຝາກຄວາມໄປເຖິງບັນດາຜູ້ປະກອບການ, ໂດຍສະເພາະແລ້ວແມ່ນສະມາຊິກທຸກໆຈຳໂບ້ ຕ້ອງໄດ້ເອົາໃຈໃສ່ປະຕິບັດຕໍ່ກົດລະບຽບການແລ່ນລົດ, ກົດລະບຽບຂອງສະມາຄົມ, ກົດລະບຽບຂອງຄິວ, ກົດລະບຽບຂອງຈະລາຈອນໃນການແລ່ນລົດ, ໃນການຈອດລົດ. ອັນໃດທີ່ບໍ່ສົມຄວນຈອດ, ອັນໃດທີ່ສົມຄວນຈອດ, ເພື່ອກະກຽມຄວາມເປັນລະບຽບຮຽບຮ້ອຍນີ້ ຢາກຝາກເຖິງບັນດາສະມາຊິກທຸກໆຈຳໂບ້ເຮົາ ຕ້ອງໄດ້ເອົາໃຈໃສ່ເພື່ອຄວາມເປັນລະບຽບຮຽບຮ້ອຍຢູ່ໃນນະຄອນຫຼວງ ບໍ່ດົນຮັບໃຊ້ກອງປະຊຸມນີ້. ສ່ວນສະມາຄົມລົດສອງແຖວ ແລະ ລົດຈັກຮັບຈ້າງ ກໍໄດ້ມີການກຽມຄວາມພ້ອມ ເພື່ອຕ້ອນຮັບກອງປະຊຸມໃນຄັ້ງນີ້ເຊັ່ນດຽວກັນ. ພວກເຮົານີ້ໄດ້ກະກຽມເລື່ອງອັນນ່າ ຈັດສັນຄວາມເປັນລະບຽບ. ແລ້ວດຽວນີ້ອັນນ່າ ເບື້ອງຕົ້ນຫັ້ນ ແມ່ນບັນດາລົດຕູ້ມາແຕ່ຕ່າງແຂວງບໍ່. ລົດເຮົາມັນມີສາມປະເພດ, ມີລົດຂະໜາດໃຫຍ່, ຂະໜາດກາງ ແລະ ຂະໜາດນ້ອຍ. ແລະ ຈຳນວນຂະໜາດນ້ອຍມັນແລ່ນຢູ່ໃນຕົວເມືອງນີ້, ແລະ ຂະໜາດກາງແມ່ນກັບໃຫຍ່ມັນແລ່ນອອກຕ່າງແຂວງ. ແລະ ພວກເຮົານີ້ໄດ້ຈັດລົດຫັ້ນ ຈັດລົດຕູ້ມາແຕ່ຕ່າງແຂວງຫັ້ນ ອອກໄປໄວ້ຢູ່ຕາມສະຖານີຕ່າງໆ ເປັນຕົ້ນແມ່ນມາແຕ່ 13 ເໜືອ, ມາແຕ່ເສັ້ນທາງ 13 ເໜືອ ກັບມາແຕ່ເສັ້ນທາງເລກທີ 11 11R ແມ່ນເອົາໄປເຂົ້າໄວ້ຢູ່ສະຖານີດົງນາທອງ ແລະ ມາແຕ່ 13 ໃຕ້, ມາແຕ່ເສັ້ນທາງເລກທີ 10 ມາແຕ່ເມືອງທຸລະຄົມ, 13 ໃຕ້ແມ່ນເອົາເຂົ້າໄວ້ຢູ່ສະຖານີຫຼັກ 9 ບ້ານສັງຄູ ເມືອງໄຊທານີຫັ້ນເນາະ ເພື່ອກະກຽມໃສ່ກອງປະຊຸມ ເພື່ອບໍ່ໃຫ້ລົດມາອັ່ງອໍຢູ່ນີ້. ອັນນັ້ນແມ່ນລົດມາແຕ່ຕ່າງແຂວງຫັ້ນ. ບັດນີ້ຈຳນວນລົດທີ່ແລ່ນຢູ່ໃນຕົວເມືອງນີ້ ພວກເຮົາມີທັງນ້ອຍທັງໃຫຍ່ນີ້ ລວມແລ້ວຈະມີ 29 ຄິວ ຄິວລົດ. ທ່ານຜູ້ຊົມທີ່ເຄົາລົບ, ເພື່ອຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ເພື່ອການເປັນເຈົ້າພາບທີ່ດີໃນກອງປະຊຸມໄອປາ ທີ່ຈະຈັດຂຶ້ນຢູ່ນະຄອນຫຼວງວຽງຈັນໃນຄັ້ງນີ້, ຂໍໃຫ້ທຸກຄົນທຸກພາກສ່ວນເປັນເຈົ້າການປະຕິບັດລະບຽບຕ່າງໆຢ່າງເຂັ້ມງວດ ເພື່ອຄວາມເປັນລະບຽບຮຽບຮ້ອຍ, ຄວາມຈົບງາມຂອງສັງຄົມ ແລະ ພາບພົດສັກສີຂອງປະເທດຊາດ ກໍຄືຊາວນະຄອນຫຼວງວຽງຈັນຂອງພວກເຮົານັ້ນເອງ.